ສະບາຍດີພີ່ນ້ອງ, ຍາມແລງເປັນແນວໃດມື້ນີ້? ມິດຈີລີ ບໍ່ເຫັນບ່າວພອນວິໄລອອກມາເວົ້າມາວ່າ ກະຍ້ອນມີບັນຫາໜ້ອຍໜຶ່ງກ່ຽວກັບການເຈັບການເປັນ, ດຽວຈະເລົ່າສູ່ຟັງ. ກ່ອນຈະໄປຟັງນີ້ ຂໍຈັກໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ແດ່ເດີພີ່ນ້ອງ FC ທຸກຄົນເນາະ. ຄືມື້ວານນີ້ເນາະ ກໍພາເມຍຂ້ອຍເຂົ້າໄປໃນບ້ານຫາພໍ່ແມ່ເນາະ, ແລ້ວກໍພາກັນຂີ່ລົດອອກມາ ກະບໍ່ມີບັນຫາຫຍັງ ກໍບໍ່ໄດ້ເຈັບຫຍັງເນາະພີ່ນ້ອງເນາະ. ແລ້ວຕອນກາງຄ່ຳກາງຄືນກໍພາເມຍນັ້ນແພັກສາຢາດີຕັງຊົງໃຫ້ລູກຄ້າຈົນໝົດຄືນເນາະ, ແລ້ວກໍພາກັນນອນ. ແລ້ວຕື່ນເຊົ້າມາປຶບ ປະມານ 5 ໂມງເນາະ ໄດ້ຍິນເມຍຂ້ອຍວ່າເຈັບທ້ອງນ້ອຍ. ໂຕເອງລະຄິດວ່າເມຍເຈັບທ້ອງນ້ອຍແບບນີ້ ກໍຄືວ່າຈະເຈັບການທຳມະດາຂອງພະຍາດຍິງເນາະ, ເຈັບທ້ອງນ້ອຍຈ່ອງໃສ່ແອວບໍ ຫຼືວ່າປະຈຳເດືອນມາບໍ່ປົກກະຕິ. ເວົ້າຄວາມອະນຸຍາດເດີ ເວົ້າທີ່ຕ່ຳທີ່ສູງເນາະພີ່ນ້ອງເນາະ. ຄິດວ່າເຈັບທຳມະດາ ແລ້ວກໍຈະຫາຢາຊອກຢາອີ່ຫຍັງໃຫ້ກິນເນາະ. ບາດສຸດທ້າຍເນາະພີ່ນ້ອງ ໄດ້ບໍ່ພໍຊົ່ວກັນໃຈໜຶ່ງ ລະແມ່ນເຈັບເຮັງເຂົ້າ ເຮັງເຂົ້າ ເຮັງເຂົ້າເນາະ. ໂອ້ ຢຽດຫົດ ຢຽດຫົດ ຢຽດຫົດຢູ່ຫັ້ນແຫຼະ, ແມ່ນບິດໄປບິດມາ ນ້ຳຫູມາ ນ້ຳຕາອອກ ນ້ຳຕາຫຼັ່ງ ນ້ຳຕາໄຫຼ ເປັນໄຫ້ເປັນຮ້ອງ ບໍ່ໄດ້ແນວນີ້. ພໍດີບ່າວພອນວິໄລຊິໜຶ້ງເຂົ້າເນາະ, ພໍດີເຈັບຄັນເຂົ້າຄັນເຂົ້າ ບໍ່ຮູ້ແນວຊິເຮັດ ຖອດໄຟປັກສຽບ ເອົາເມຍຂຶ້ນລົດໄປໂຮງໝໍ. ໄປຮອດພຸ້ນປຶບເນາະ ພໍດີເຂົາກໍກວດເບິ່ງ ແລ້ວກໍເຊີຢາເຊີນ້ຳ ແລ້ວກໍຄືວ່າອາວອ່ອນລົງໜ້ອຍໜຶ່ງ. ແລ້ວບາດນີ້ເຂົາພາໄປກວດເບິ່ງ ເວົ້າຄວາມອະນຸຍາດ ພາໄປກວດເບິ່ງນ້ຳຍ່ຽວ ແລ້ວພາໄປກວດເລືອດ ແລ້ວກໍໄປຫ້ອງອີໂກ. ບາດສຸດທ້າຍຜົນກວດອອກມາ ແພດວ່າແມ່ນເປັນໄສ້ຕິ່ງເນາະພີ່ນ້ອງເນາະ, ເປັນໄສ້ຕິ່ງ. ບາດນີ້ມື້ນີ້ພໍດີ 9 ໂມງປາຍ ຕອນສວຍເນາະ ຕອນໃຊ້ງ່າຍໜ້ອຍໜຶ່ງ ພໍດີປາດໄສ້ຕິ່ງອອກມາລຽບຮ້ອຍ. ດຽວນີ້ພີ່ນ້ອງເອີຍ ຄວາມໂຊກບໍ່ດີ ຄວາມໂຊກຮ້າຍ ເປັນ ໂອ້ ແນວນີ້ແຫຼະເຂົາວ່າເນາະ. ຄວາມຕາຍແຂວນຄໍທຸກບາດຍ່າງ, ຄວາມທຸກຢູ່ກາງບ້ານເກີເຢີ ຈະຂຶ້ນເຮືອນເພີມື້ເດີບໍ່ຮູ້ເນາະ. ມີແນວຄຳບູຮານເພິ່ນວ່າ ການເຈັບການຕາຍ ຫຼືການເຈັບການເປັນ ເວັ້ນສະຈາກໃຜບໍ່ໄດ້ເນາະ. ຢູ່ດີໆ ບໍ່ເຈັບບໍ່ເປັນຫຍັງ ບາດຊິເປັນ ເປັນບາດດຽວເນາະພີ່ນ້ອງເນາະ. ສະນັ້ນແລ້ວບໍ່ຮູ້ແນວຈະເຮັດເນາະພີ່ນ້ອງ ກໍພາໄປໂຮງໝໍ. ດຽວນີ້ກໍຖືຢູ່ຫ້ອງຜ່າຕັດ ຍັງນອນຢູ່ພຸ້ນ. ບ່າວພອນວິໄລກໍກັບມາໜຶ້ງເຂົ້າໜຶ້ງນ້ຳ ກຽມຜ້າຫົ່ມຜ້າປູເນາະ ກຽມສິ້ນກຽມເສື້ອ ຈະເອົາໄປໃຫ້ເມຍນອນເຝົ້າເມຍຢູ່ໂຮງໝໍເນາະ ດຽວນີ້ເນາະ. ເດີທຸກຄົນເດີ, ມື້ນີ້ກໍຖືວ່າມິດຈີລີ ບໍ່ວ່າແຕ່ລູກຄ້າທີ່ສັ່ງສາຢາດີຕັງຊົງໄປເນາະ ແລ້ວກໍແຊັດມາທາງ WhatsApp ຫຼື TikTok Facebook Messenger ໂທມາທາງເບີໂທຕັ້ງໂຕະ ຫຼືວ່າຈະເປັນເບີໂທທຳມະດາ ບໍ່ໄດ້ຮັບສາຍ. ມື້ນີ້ຖືວ່າກະວົນກະວາຍ ຢູ່ໂຮງໝໍພຸ້ນ ແລ່ນຂຶ້ນຄັນໄດໄປໆມາໆເນາະ. ຄັນຈະຂຶ້ນລິບແມ່ນໂຕເອງພັດບໍ່ຮູ້ຂຶ້ນບໍ່ຮູ້ລົງເນາະ, ເຂົາກົດລົງໂຕເອງກົດຂຶ້ນເນາະ. ສະນັ້ນແລ້ວບໍ່ເຂົ້າລິບ ລະແມ່ນແລ່ນລົງຄັນໄດໄປໆມາໆ ວົນວູ່ວົນວາຍ ເບິ່ງຫົວປິ່ນຫົວເມົາ ປາຕິໂທ ປານຫົນຫູກເວີຍ. ຄວາມເມື່ອຍມື້ນີ້ເນາະ ເປັນຫົວປິ່ນຫົວເມົາເນາະ ຜູ້ດຽວລະບໍ່ ແລ່ນຂຶ້ນແລ່ນລົງ ຈັກຈະວ່າແນວໃດເນາະ. ໂອ້ ເມື່ອຍພີ່ນ້ອງເອີຍເນາະ ການເຈັບການເປັນນີ້ພີ່ນ້ອງເນາະ. ສະນັ້ນແລ້ວໃຫ້ລູກຄ້າແຕ່ລະຄົນ ຜູ້ໃດທີ່ວ່າໄດ້ບິນທີ່ຂ້ອຍສົ່ງໄປຫັ້ນນະ ເຮີໄປຊອກເອົາເອງ ເຄື່ອງຮອດບໍ່ຮອດ ເຮີໄປເບິ່ງຢູ່ສາຂາອະນຸສິດເນາະ. ຖ້າວ່າຜູ້ໃດຍັງບໍ່ໄດ້ບິນເນາະ ເຮີໂທມາຕາມເບີ ຫຼືວ່າຈະເປັນເບີ WhatsApp ບໍຊີ້ເນາະ ແຊັດມາທາງ Messenger ບໍເດີ ຂ້ອຍຊິຊອກເຮີ ບິນຢູ່ນຳຂ້ອຍນີ້ເມັດ ຢູ່ນຳໂທລະສັບນີ້ ສາຂາຮຸ່ງອະລຸນອະນຸສິດຢູ່ນີ້ບິນເນາະ. ຜູ້ໃດຍັງບໍ່ໄດ້ທວງມາຫາຂ້ອຍນີ້ເດີ. ອັນໃດບໍ່ທັນໄດ້ຕອບກໍຂໍໂທດຂໍອະໄພນຳລູກຄ້າເບິດທຸກຜູ້ທຸກຄົນເນາະ. ອ້າວ ຜູ້ໃດທີ່ຍັງບໍ່ທັນໄດ້ຝາກໃຫ້ ຢ່າຟ້າວແທ້ໆ ຊ່ວງນີ້ຂໍນຳເນີ ຊ່ວງນີ້ເນີ. ຈັກອີກມື້ອື່ນມື້ຮືຂ້ອຍຈະຝາກໃຫ້ ພໍໃຫ້ໄດ້ຫາຍໃຈໜ້ອຍໜຶ່ງກ່ອນເນາະ. ອ້າວ ຂໍຂອບໃຈເບິດສູ່ຜູ້ສູ່ຄົນ ທີ່ເປັນກຳລັງໃຈ ກົດໄລກົດແຊ ແລະ ກົດຕິດຕາມ ຫຼື ສະໜັບສະໜູນຢາດີຕັງຊົງເນາະ ແລ້ວກໍເປັນແຮງບັນດານໃຈໃຫ້ຜົວເມຍຂອງພວກຂ້ອຍ. ຂໍຂອບອົກຂອບໃຈເດີ.